ຄະນະພະສົງ ແລະ ການນຳພັກ ແລະ ລັດ ພ້ອມດ້ວຍຄອບຄົວລູກຫຼານສີພັນດອນ ຈັດພິທີເກັບອັດຖິຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີດັ່ງກ່າວຈັດຂຶ້ນໃນເວລາ 6 ໂມງເຊົ້າຂອງວັນທີ 8 ເມສາ 2025. ຄະນະພະສົງ ແລະ ການນຳພັກລັດ ພ້ອມດ້ວຍຄອບຄົວລູກຫຼານສີພັນດອນ ຈັດພິທີເກັບອັດຖິຂອງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີເລີ່ມຕົ້ນດ້ວຍການໄຫວ້ພະຮັບສິນ, ຝ່າຍສົງນຳໂດຍພະອາຈານໃຫຍ່ ມະຫາເວດ ພະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ການນຳພັກລັດ ພ້ອມຄອບຄົວລູກຫຼານສີພັນດອນ. ຫຼັງໄຫວ້ພະຮັບສິນແລ້ວ ກໍໄດ້ທຳພິທີຂໍຂະມາ ຂໍອະໂຫສິກຳແກ່ຄອບຄົວລູກຫຼານ, ຕໍ່ດ້ວຍພິທີສັກອະນິຈາ ແລະ ພິທີເກັບອັດຖິຂອງພົນເອກ ຄຳໄຕ ສີພັນດອນ ທີ່ໄດ້ເສຍຊີວິດລົງໃນວັນທີ 2 ເມສາ 2025 ແລະ ໄດ້ຈັດງານຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ພາຍຫຼັງທີ່ເກັບອັດຖິແລ້ວ ກໍໄດ້ລ້າງອັດຖິດ້ວຍນ້ຳສົງທີ່ກະກຽມໄວ້ ແລະ ຕໍ່ດ້ວຍການປັ້ນຫຸ່ນ ແລະ ສືບຕໍ່ພິທີທາງສາສະໜາ ຕາມຮີດຄອງປະເພນີທີ່ເຄີຍສືບທອດປະຕິບັດກັນມາ ເປັນຕົ້ນ ການຖວາຍຜ້າໄຕແດ່ພະສົງ ເພື່ອອຸທິດສ່ວນບຸນກຸສົນເຖິງດວງວິນຍານຂອງພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຍັງກຳມັງກະລິດສາມິ.